ສະບາຍດີເນາະ, ມື້ນີ້ຊິມາສອນເອົາເນັດຟຣີ 10 ກິກເນາະ, ນຳໃຊ້ໄດ້ 1 ວັນ ສະເພາະເບີຫຼັກເກົ້າເນາະ. ພຽງແຕ່ເຮົາມີແອັບໂຕນີ້ເນາະ, ແອັບຢູມັນນີນີ້ເນາະ ແລ້ວກະເບີຫຼັກເກົ້າເນາະ, ເຮົາກະໄປ ຖ້າຜູ້ໃດບໍ່ທັນມີແອັບໂຕນີ້ກໍເຂົ້າໄປເລີຍ ອັນເພລສໂຕເນາະ, ໄປດາວໂຫຼດກ່ອນກໍໄດ້. ເຂົ້າມາດາວໂຫຼດຢູ່ໃນນີ້ ພິມໃສ່ວ່າຢູມັນນີເນາະ. ນີ້ກໍຖືວ່າຕິດຕັ້ງໄປເນາະ, ຕິດຕັ້ງສຳເລັດແລ້ວກໍມີແຕ່ເປີດເລີຍເນາະ. ເປີດເຂົ້າມາໜ້າທຳອິດມັນຊິຂຶ້ນມາໃຫ້ໃສ່ແບບນີ້ເນາະ, ໃຫ້ໃສ່ແບບນີ້ເນາະ. ແລ້ວເຮົາກະມີແຕ່ເອົາເບີຫຼັກເກົ້າຂອງເຮົາໃສ່ ພິມ 20 ຄືເບີແອັດເນາະ, ເບີແນວນີ້ເນາະ 914 85 885 ເນາະ. ກົດເຂົ້າສູ່ລະບົບໄປເນາະ. ກົດເຂົ້າສູ່ລະບົບເນາະ. ຖ້າເບີທີ່ບໍ່ທັນຕັ້ງແອັບຢູມັນນີເນາະ ມັນຊິຂຶ້ນມາໃຫ້ແບບນີ້ເນາະ, ກະມີແຕ່ເຮົາມາຕິກຢູ່ນີ້ ແລ້ວກະກົດເຫັນດີເນາະ. ມາຮອດນີ້ເຮົາກໍກົດສືບຕໍ່ໄປເລີຍເນາະ, ກົດບ່ອນນີ້ເນາະ, ກົດສືບຕໍ່ເຂົ້າໄປວ່າເຮົາເບິ່ງເບີຂອງເຮົາຖືກແລ້ວບໍ່. ມີແຕ່ກົດສືບຕໍ່ເຂົ້າໄປເນາະ. ນີ້ ຫຼັງຈາກນີ້ມັນຊິສົ່ງລະຫັດ OTP ມາຢືນຢັນເນາະ, ຢືນຢັນລະຫັດ OTP. ນີ້ມັນຊິສົ່ງມາຂໍ້ຄວາມນີ້ເນາະ. ຖ້າຜູ້ໃດມັນບໍ່ສົ່ງມາເນາະ, ຖ້າຜູ້ໃດມັນບໍ່ສົ່ງມາລະໃຫ້ເຮົາກົດອອກມາ ເຂົ້າໄປໃນຂໍ້ຄວາມເນາະ, ເຂົ້າໄປໃນຂໍ້ຄວາມເດ້, ມັນຊິມີຂໍ້ຄວາມຢູມັນນີໂຕນີ້ໃສ່ເນາະ. ກະມີແຕ່ເຮົາກົດເຂົ້າມາໂຕນີ້ ແລ້ວກະເອົາເລກລະຫັດໂຕນີ້ໄປໃສ່ເລີຍເນາະ. ດຽວເອົາເລກລະຫັດໂຕນີ້ໄປໃສ່ເລີຍ 64614 606 ເນາະ. ເອົາມາຕີໃສ່ນີ້ 6 ໂອເຄ ແລ້ວກໍກົດຢືນຢັນເຂົ້າໄປເລີຍ. ຫຼັງຈາກທີ່ກົດຢືນຢັນແລ້ວ ມັນຊິມາໜ້ານີ້ເນາະ, ໃຫ້ເຮົາພິມຊື່ນາມສະກຸນ ພິມອີ່ຫຍັງໃສ່ເນາະ. ໂຕນີ້ຄືແອັດຊື່ ດຽວແອັດຊິໃສ່ຊື່ແບບຊື່ຕຸ້ຍເນາະ, ມາ ຊື່ຕຸ້ຍ ແລ້ວກະເລືອກວັນເດືອນປີເກີດເນາະ, ເລືອກວັນເດືອນປີເກີດໃສ່ ແລ້ວກະໃສ່ວັນທີເນາະ, ເລືອກວັນເດືອນປີເກີດ ແລ້ວກະວັນທີ ລຽບຮ້ອຍແລ້ວ. ເຮົາມາເລືອກເພດເນາະ, ຜູ້ໃດເພດຍິງກະໃສ່ເພດຍິງ, ຜູ້ໃດເພດຊາຍກະໃສ່ເພດຊາຍເນາະ. ຫຼັງຈາກທີ່ໃສ່ແລ້ວແລ້ວເນາະ, ບັດນີ້ມັນໃຫ້ເລືອກເອກະສານເນາະ, ໃຫ້ເລືອກເອກະສານ ນີ້ ຢັນໃສ່ນີ້ ເອກະສານຢູ່ນີ້ເນາະ, ໃຫ້ເລືອກເອກະສານ. ແອັດຊິເອົາແບບເປັນຢືນຢັນເບີໂທເນາະ, ແລ້ວກະແອັດກະເອົາເບີແອັດໃສ່ເລີຍ, ເບີແອັດໂຕນີ້ ແອັດກະຕີໃສ່ເນາະ. ຫຼັງຈາກນັ້ນເນາະ, ຫຼັງຈາກນັ້ນເນາະ ມີເຮົາກະໃສ່ທີ່ຢູ່, ໃສ່ທີ່ຢູ່ນີ້ ດຽວແອັດຊິໃສ່ລາວເນາະ, ໂຕນີ້ ອາຊີບນີ້ ແອັດບໍ່ບອກເນາະ, ແອັດໃສ່ເຮັດອັນນີ້ໄປກະໄດ້ເນາະ. ແລ້ວກະກົດສືບຕໍ່ເຂົ້າມາເລີຍ, ກົດສືບຕໍ່ໂຕນີ້ເນາະ. ຫຼັງຈາກກົດສືບຕໍ່ເຂົ້າມາເນາະ, ມັນຊິໃຫ້ໃສ່ລະຫັດຜ່ານໂຕນີ້ເນາະ. ລະຫັດຜ່ານໂຕນີ້ເຮົາຕ້ອງຈື່ເນາະ, ຈື່ ເພາະວ່າວິທີເຮົາເຮັດທຸລະກຳໂອນເງິນອີ່ຫຍັງລະ ມັນຊິສົ່ງລະຫັດເຂົ້າມານີ້ເນາະ. ມາ ດຽວແອັດຊິຕັ້ງລະຫັດຜ່ານກ່ອນເນາະ. ດຽວແອັດຊິໃສ່ 1 2 3 4 5 6 ເນາະ. ໂອເຄ ແລ້ວກໍກົດສືບຕໍ່ເຂົ້າໄປ. ໂອເຄ ມັນກໍຂຽນວ່າ ທ່ານໄດ້ຕັ້ງກະເປົາຢູມັນນີໃໝ່ສຳເລັດແລ້ວ. ພຽງແຕ່ເຮົາກົດຕົກລົງເຂົ້າໄປເນາະ. ນີ້ ມັນຊິຂຶ້ນມາບັກຫຼາຍໆອັນເນາະ. ແລ້ວກໍເຮົາກໍຖ້າອີກປະມານ 10 ນາທີ ເຮົາກໍໄດ້ເນັດຟຣີ 10 ກິກເຂົ້າມາເນາະ. ນີ້ ຢູ່ໃນນີ້ມັນມີໂອນເງິນຜ່ານທະນາຄານກໍໄດ້ເນາະ, ໂອນເງິນກະເປົາຢູມັນນີຫາກະເປົາຢູມັນນີ, ໂອນເງິນກະເປົາຢູມັນນີຫາເບີບໍ່ມີຢູມັນນີກໍໄດ້ເນາະ, ໂອນເງິນຂ້າມທະນາຄານກໍໄດ້ເນາະ. ນີ້ມີຫ້າທະນາຄານທີ່ໂອນຂ້າມໄດ້ເນາະ. ນີ້ ເຕີມເງິນຄ່າໂທກໍໄດ້ສ່ວນຫຼຸດຢູ່ 5 ເປີເຊັນເນາະ ໂຕນີ້. ແລ້ວກໍຊື້ແພັກເກັດດາຕ້າຄູນສອງນີ້ກໍໄດ້ເນາະ. ແລ້ວກໍຊຳລະອິນເຕີເນັດ ໄວຟາຍ ຫຼັກເກົ້າກໍໄດ້ເນາະ ໂຕນີ້ເນາະ. ດຽວຄລິບຕໍ່ໄປ ດຽວແອັດຊິມາສອນຊຳລະອິນເຕີເນັດ ແລ້ວກໍມາສອນເຕີມເງິນເນາະ. ຄືປະຫວັດຢູ່ນີ້ ຂໍ້ມູນສ່ວນຕົວເຮົາຢູ່ນີ້ເນາະ. ຖ້າຜູ້ໃດຢາກປ່ຽນລະຫັດຜ່ານກໍເຂົ້າມາ ສາມາດເຂົ້າມາປ່ຽນໄດ້ເນາະ ຢູ່ນີ້. ແລ້ວກໍປ່ຽນລະຫັດຜ່ານນີ້ ໃສ່ລະຫັດຜ່ານປັດຈຸບັນ ແລ້ວກໍລະຫັດຜ່ານໂຕນັ້ນໄດ້ເນາະ. ໂອເຄ ແລ້ວເຮົາມາຖ້າເບິ່ງເນາະວ່າເນັດຟຣີຂອງເຮົາ 10 ກິກມັນຊິເຂົ້າມາບໍ່ເນາະ. ຕອນນີ້ມີແຕ່ຖ້າຂໍ້ຄວາມເຂົ້າມາເນາະ. ໂອເຄ ມີແຕ່ຖ້າໜ້ອຍໜຶ່ງເນາະ. ເອົາ ຕັດໄປຕອນທີ່ອັນຂໍ້ຄວາມເຂົ້າມາເລີຍເນາະ ວ່າມັນຊິດົນປານໃດມັນຈັ່ງເຂົ້າມາເນາະ. ໂອເຄ ເນາະ ອັນແອດລືມບອກເນາະ ແອດລືມກວດອັນເງິນຄ່າໂທໃຫ້ເບິ່ງກ່ອນເນາະ ເງິນເນັດໃຫ້ເບິ່ງ ເງິນເນັດໃຫ້ເບິ່ງກ່ອນເນາະ ວ່າແອດມີເທົ່າໃດເນາະ. ນີ້ ດຽວນີ້ແອດມີດາຕ້າຢູ່ອັນ 5000 ເນາະ 5000 ເມັກເນາະ. ໂອເຄ ຖ້າເບິ່ງເນາະວ່າຊິມີເທົ່າໃດເນາະ. ມີແຕ່ຖ້າຂໍ້ຄວາມເຂົ້າມາວ່າຊິເປັນຈັ່ງໃດ. ຕັດໄປເລີຍ ຕັດໄປຕອນທີ່ຂໍ້ຄວາມເຂົ້າມາເນາະ. ອຸ້ຍ ບໍ່ຕັດກໍໄດ້ເນາະ ເຫັນບໍ່ ຂໍ້ຄວາມເຂົ້າມາແລ້ວ ເຫັນບໍ່ ຂໍ້ຄວາມເຂົ້າມາແລ້ວນີ້ ຂໍ້ຄວາມເຂົ້າມານີ້. ເຮົາກໍມາກວດເບິ່ງເງິນອັນດາຕ້າເຮົາເນາະ ວ່າມັນມີເທົ່າໃດດຽວນີ້. ນີ້ 15 ກິກເນາະ ເຫັນບໍ່ 15 ກິກດາຕ້າຂອງເຮົາ. ໂອເຄ ຖືວ່າຕົວນີ້ໄດ້ແທ້ເນາະ ຕົວນີ້ເນາະ. ໂອເຄ ໃຜບໍ່ເຂົ້າໃຈຫຍັງກໍມີແຕ່ຄອມເມັນສອບຖາມໄດ້ເນາະ ມີແຕ່ຄອມເມັນລົງມາ ແຕ່ຄອມເມັນນະ ດຽວຊິມາຕອບທຸກຂໍ້ຄວາມເລີຍເນາະ ທຸກຄຳຖາມເນາະ. ໂອເຄ ເອົາ ຂອບໃຈເນາະ ໄວ້ເຈີກັນໃໝ່ຄລິບໜ້າ ບາຍ.